ເຮີ້ຍ ເສັງແລ້ວໄປຫຼິ້ນໄປ. ໄປຫຼິ້ນ? ໄປໃສລະ? ໄປວັງວຽງບໍ? ຈັ່ງໃດ ໂຕບໍ່ໄດ້ມາດົນແລ້ວບໍ ວັງວຽງເຮົານີ້? ເຮັດຫຍັງຢູ່ນີ້? ຫຼິ້ນເກມ. ເກມຫວະ? ເອົ້າ ມາຫຼິ້ນເດ. ອອກໄປຊື້ເຄື່ອງດຽວນຳມາ. ເອົ້າ ເກມຕໍ່ ລະແມ່. ເອີຍ ມາໂດຕິ ມາໂດລະຈຶ່ງເຂົ້າ. ມຶງຫັ້ນແຫຼະ. ຫັ້ນແຫຼະ ດີຫັ້ນແຫຼະ. ເຂົ້າວັນນີ້. ເອີ ເຂົ້າໄປ. ມຶງຫັ້ນແຫຼະ. ລີລາ ລີລາ ລີລາ. ເມື່ອຍ ເມື່ອຍ ເມື່ອຍ. ທ່າຫຼາຍເລີຍແຫຼະ. ນາເດຍ ເກມມັກນາເດຍເດີ ມັກແຕ່ດົນແລ້ວອີກ. ເປັນແຟນກັບເກມເນາະ. ເກມ ມັນບໍ່ມີປະໂຫຍດດອກ. ເຂົາມີຄົນໃນໃຈຢູ່ແລ້ວ. ເຮີ້ຍ ກູວ່າຈັກໜ້ອຍໄປອີກບໍ? ມ່ວນເວີຍ. ເອີ ແມ່ນ ມ່ວນ. ໄປອີກໄໝ? ໄປບໍ? ໄປແລ້ວ. ໄປໂຊນໃດລະ? ໄປໂຊນຄອນເສີດລະບໍ? ຄືຊິມັນດີ. ເອີ ເຮີ້ຍ ຄວາມຄິດດີ ເຕັ້ນແບບມັນໆເລີຍເນາະ ເນາະ ບາໂດ. ເຮີ້ຍ ເນາະ. ກະດີຄືກັນ. ເອີ ມີສອງງານເດ້ລະ ໄປທັງສອງງານລະເນາະ. ໄປໝົດສອງເລີຍ. ບໍ່ເປັນຫຍັງ ບໍ່ຫ່ວງ ອ້າຍລ້ຽງເອງ ອ້າຍລ້ຽງເອງ. ໂອ້ ເທ່ເລີຍ ສາຍເປ ສາຍເປ. ເອີ ອ້າຍວ່າຊິຊື້ຢາສີດມົດຊະດອກ. ໂອ້ ເຕັມເລີຍຊ່ວງນີ້ ໜ້າບ້ານເຮົານີ້ກະມີ ສົງໄສຂອງຫວານບ້ານເຮົາຫຼາຍຊ່ວງນີ້. ໂອເຄ ໂຊກດີເນາະ. ເປັນຈັ່ງໃດເນາະ ຊ່ວງນີ້ຄືວ່າມີຄວາມສຸກຈົນລືມອ້າຍລະຕິນີ້? ໃຜຊິໄປລືມອ້າຍເນາະ. ຫຶ? ອ້າຍໜ້າຕາດີແລ້ວກະໃຈດີຈັ່ງຊີ້. ເຫັນແຫຼະ ບໍ່ລືມຄືຊິຟ້າວກັບມາບ້ານແຫຼະ. ຮູ້ຢູ່ວ່າຫິວເຂົ້າ. ໃຈເຢັນ ແຊບບໍ່ພໍສະຕາຍເລີຍນີ້. ໃຈເຢັນ ໂອ້ ດຽວເຂົ້າໃຈແລ້ວ ດຽວນ້ອງ ດຽວມາ. ໂອເຄ ເປັນຈັ່ງໃດ ຊ່ວງນີ້ກໍມີຄວາມສຸກເປັນພິເສດແທ້. ມີຫຍັງເລົ່າໃຫ້ຟັງບໍ່? ກະເລື້ອຍໆ ບໍ່ໄດ້ມີຫຍັງຫຼາຍ. ເລື່ອງບາໂດເດ? ບາໂດ ກະເອົາໃຈນ້ອງພິເສດເລີຍຊ່ວງນີ້. ບອກຄວາມຈິງກັນໜ້ອຍຕິ. ນ້ອງບອກບໍ່ໄດ້ວ່າ. ອ້າຍວ່າຄວນບອກເລີຍ ເພາະຄວາມຈິງຈັ່ງໃດມັນກໍເປັນຄວາມຈິງ. ນ້ອງຮູ້ ແຕ່ນ້ອງຢ້ານນະ ນ້ອງຢ້ານຖ້າວ່າໂດຮູ້ຄວາມຈິງແລ້ວ ໂດຊິຮັບບໍ່ໄດ້. ພາສາ ຄົນເຮົາມັນໜີຄວາມຈິງບໍ່ໄດ້ດອກ. ມື້ໜຶ່ງບາໂດລາວກໍຕ້ອງຮູ້ຄວາມຈິງ. ສະນັ້ນ ອ້າຍວ່ານ້ອງຄວນບອກລາວຊະ. ນ້ອງຂໍເວລາທຳໃຈອີກໜ້ອຍໜຶ່ງ ແລ້ວນ້ອງຊິບອກອີກເດີ. ໄດ້ຕົວະເຈົ້າຍິງນາເດຍ. ນາ ກິນເຂົ້າຊະ ກິນເຂົ້າ. ກິນຫຍັງ? ນີ້ອະ ກິນຫຼາຍໆເດີເຈົ້ານະ ຈ່ອຍໆ. ດຽວສຳພາດກັບເດີ ເດີ. ຝາກເຈົ້າຍິງນາເດຍເດີ. ເດີ ຕັ້ງໄປກັນລະ. ໂອເຄ ບາຍ ມ່ວນ. ເຮັດຫຍັງຢູ່ເດ? ບໍ່ຕ້ອງມາລົມ. ເອົ້າ ເປັນຫຍັງນີ້? ຄືນນີ້ແຊັດຫາກໍບໍ່ຕອບ. ເອີ ວ່າຢູ່ເຂົາລືມຫຍັງ ເຂົາຂໍໂທດ ຂໍໂທດ. ເອີ ເອົາ ເຊົາຄຽດກໍໄດ້ ມີຂໍ້ແມ້ຂໍ້ໜຶ່ງເດີ. ວ່າ? ຕ້ອງລ້ຽງຂະໜົມ. ໄດ້ ນີ້ກໍ ເອີ ຊິຕົວະ. ເອີ ວ່າແຕ່ ເປັນຫຍັງຄືບໍ່ຕອບຊະ? ເຂົາຄາສາຍວາໂດ. ໂອ້ ຕັ້ງແຕ່ມີແຟນນະ ລືມໝູ່ຄົນນີ້ເລີຍ. ບໍ່ ໃຜຊິໄປລືມໝູ່ສະໜິດຄົນດຽວຂອງເຂົາເນາະ. ຫວາ ໂອ້ ແຮງກັບມາແຕ່ວັງວຽງນະ ອີ່ຫຍັງອີ່ຫຍັງກໍວາໂດໝົດ. ບໍ່ໜາ. ແມ່ນຫວາ? ຫົວກໍບໍ່ໄດ້ລ້ານນະ ເປັນຫຍັງຄືຂີ້ນ້ອຍໃຈແທ້? ໃຜຫົວລ້ານ? ໃຜຂີ້ນ້ອຍໃຈ? ດີກັນແລ້ວ ດີກັນແລ້ວ ດີກັນແລ້ວ. ເປັນຈັ່ງໃດ ມາຮອດດົນລະ? ດົນແລ້ວແຫຼະ ນັ່ງເອົາບໍ? ເປັນຈັ່ງໃດຊ່ວງນີ້ ບໍ່ຄ່ອຍໄດ້ລົມກັນ? ເລື້ອຍໆແຫຼະ ວ່າແຕ່ຫາຍໄປໃສມານີ້? ແມ່ນໄປລັກລົມຜູ້ສາວມາຫວາ? ກະມີຢູ່ ແຕ່ເປັນຈັ່ງໃດລະ ເລື່ອງນາເດຍ? ກໍເຊີຍໆຫັ້ນແຫຼະ ເຮັດຈັ່ງໃດໄດ້ ນຳຄົນເຂົາບໍ່ມັກ ຈັ່ງໃດມັນກໍບໍ່ມັກຄືກັນຫັ້ນແຫຼະ. ອີກຢ່າງ ກູວ່ານາເດຍລາວມີແຟນແລ້ວແຫຼະ ຊິໃຫ້ກູຄິດໄປໄກເຮັດຫຍັງ? ດີເດ້ ທີ່ມຶງຄິດໄດ້ແບບຊີ້. ເອີ ໃກ້ຄ່ຳລະ. ລົງຮູບນີ້ໄໝ? ໄດ້ຫວາ? ໄດ້ຕະ. ເອົ້າ ແລ້ວເກມກັບເພິ່ນເດ? ເກມມັນບໍ່ສົນໃຈລະ ເກມມັນຫຼຸດພົ້ນໄປແລ້ວ. ຫຼຸດພົ້ນ? ອໍ ຄວາມໝາຍຄືເກມມັນທຳໃຈໄດ້ແລ້ວ ມັນບອກວ່າມັນບໍ່ໄດ້ມັກນາເດຍແລ້ວ. ຊັ້ນເຂົາເອົາລົງເປັນອັລບັມເລີຍໄດ້ບໍ່? ເຂົາຂຽນແຄບຊັນແບບນີ້ເດີ. ປາ ດົນປານໃດແລ້ວນີ້? ກະດົນ ດົນ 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 ດົນແລ້ວ. ຮະ? ກະຕັ້ງແຕ່ເຮົາເຈີກັນ. ຊິດົນປານໃດ? ເຮົາຫາກັນເຈີກັນໄດ້ບໍ່ຮອດເດືອນ ແມ່ນລະ? ເອົາ ກະສຳລັບເຂົາມັນດົນແລ້ວຊັ້ນນະ. ເບີລະ ເບີລະ ເພາະເພິ່ນອ່ານນິຍາຍຫຼາຍໂພດຕິບໍ? ບໍ່ລົມນຳແລ້ວ ຄຽດ. ມານັ່ງນີ້ ຄຽດໄດ້. ແໝ່ ເຊົາ ບໍ່ຕ້ອງມາລົມ. ບໍ່ ບໍ່ ນີ້ ນີ້ມີ ໄປ ໄປຍ່າງຫຼິ້ນໄປ. ມາ ດຽວຈັບໃຫ້. ກມໄປ. ບໍ່ຮູ້ເດ້. ໄປ ໄປກິນຫຍັງກໍໄດ້ ເກມລ້ຽງເນາະ. ໄປ ໄປກັບເກມລູກ. ໂອ້ຍ ບໍ່ດອກ ຢ້ານຕຸ້ຍ. ບາໂດ ເລີກຮຽນໄປຫຼິ້ນນຳກ້ອຍເນາະ ໄປກິນເຂົ້ານຳກ້ອຍກໍໄດ້ເນາະ. ເອົ້າ ເກມ ດຽວກ້ອຍລ້ຽງເອງ. ເຂົ້າຫ້ອງໄປ. ອ້າຍໄປໃສມານີ້? ແມ່ນໄປລັກລົມຜູ້ສາວມາຫວາ? ກະມີຢູ່ ແຕ່ເປັນຈັ່ງໃດລະ ເລື່ອງນາເດຍ? ບາໂດ ມຶງຕົວະຂ້ອຍຫຍັງຫວາ? ມຶງຟັງກູກ່ອນນະ. ມຶງກໍຮູ້ວ່າກູມັກນາເດຍ ໃສວ່າຊິສັນຍາບໍ່ມັກຜູ້ຍິງຄົນດຽວກັນຕົວະ. ແຕ່ກູມັກນາເດຍແຕ່ເລີຍ. ກູບໍ່ຢາກຟັງ. ເຮີ້ຍ! ເຊົາລູກເກມ! ເຮີ້ຍ! ເຊົາແມ້! ມຶງຕີກັນເຮັດຫຍັງນີ້ ກໍດຽວວ່າໝູ່ກັນ. ດີເວີຍມາໝູ່ ບັກທໍລະຍົດນີ້ຍາດເຮົາຈີບນາເດຍ ຈັ່ງຊີ້ບໍ່ຄອຍມາໝູ່ນະ. ກູຖາມຜູ້ຍິງແລ້ວວ່າເຂົາເລືອກໃຜ? ຕໍ່ໃຫ້ຕີກັນຈົນຕາຍນະ ຖ້າຜູ້ຍິງເຂົາບໍ່ເລືອກນະ ມັນກໍບໍ່ມີຄວາມໝາຍຫຍັງ. ເກມ ແຕ່ວ່າໂຕກັບບ້ານໄປນອນຄິດເບິ່ງດີໆໄປ ວ່າໂຕເຮັດຖືກຫຼືບໍ່. ນາເດຍ ພາບາໂດເຂົ້າໄປທາຢາໄປ. ກັບບ້ານເກມ. ເຈັບບໍ່? ເຈັບຢູ່. ນາເດຍ ເມື່ອກີ້ວາລິນໂທຫາອ້າຍ ລາວບອກວ່າໂທຫານ້ອງບໍ່ຮັບ. ອ້າຍວ່າແນວໃດ? ອ້າຍກໍບອກວ່ານ້ອງອອກໄປກັບບາໂດ ໄປຫາພໍ່ແມ່ບາໂດ. ແລ້ວວາລິນຕອບອ້າຍວ່າແນວໃດ? ກໍບໍ່ໄດ້ວ່າຫຍັງ ມີແຕ່ວ່າໂດຍໆ ແລ້ວກໍວາງໄປ. ອ້າຍ ຊັ້ນອອກໄປຫາວາລິນເດີ. ໂອເຄ ໂອເຄ. ຊັ້ນເຮົາໄປທາງໃດບໍ່ພີ່? ລາວເປັນໝູ່ສະໜິດຄົນດຽວຂອງເຂົາໃດ໋ ແຕ່ລາວບໍ່ນັບເຂົາເປັນໝູ່ແລ້ວ.